ສະຫວັດດີຄັບຜົມ ສະຫວັດດີພີ່ນ້ອງຝັ່ງໄທ ສະບາຍດີພີ່ນ້ອງຝັ່ງລາວ ສະຫວັດດີຄັບທຸກຄົນ ສະຫວັດດີຄັບພີ່ນ້ອງ. ພີ່ນ້ອງເອີຍ ມື້ນີ້ບ່າວລັງກຳລັງຈາກເລີກງານພີ່ນ້ອງ ມື້ນີ້ກໍເລີກແຕ່ເວັນແດ່ທຸກຄົນ ບໍ່ໄດ້ຄ່ຳພີ່ນ້ອງ ບໍ່ໄດ້ຄ່ຳປານໃດ ເພາະວ່າມື້ນີ້ເປັນວັນອາທິດນະຮະທຸກຄົນ ຕົງກັບວັນທີ 18 ນະທຸກຄົນ. ໂອ້ ເປັນວັນອາທິດ ບ່າວລັງກໍເລີຍແບບວ່າງານບໍ່ຄ່ອຍຫຼາຍປານໃດ ທຸກຄົນກໍເລີຍແບບເລີກແຕ່ເວັນແດ່ມື້ນີ້ນະ. ບ່າວລັງຊິຖ່າຍບັນຍາກາດຖະໜົນຫົນທາງຢູ່ໃນປະເທດໄທໄປຝາກພີ່ຝາກນ້ອງທາງ ສປປ ລາວ ບ້ານເຮົາ ບາງເທື່ອເພິ່ນບໍ່ເຄີຍເຫັນຈັ່ງຊີ້ນະ ກໍຊິຖ່າຍແບບວ່າມາລະຍາດຄົນໄທຈັ່ງຊີ້ນະ ເພິ່ນເປັນແບບວ່າເປັນກັນເອງບໍ່ກັບຄົນລາວ ແຮງງານລາວແບບບ່າວລັງຈັ່ງຊີ້ນະ ແບບວ່າເພິ່ນເວົ້ານຳເຮົາດີບໍ່ຈັ່ງຊີ້ ເພິ່ນລັງກຽດຄົນລາວບໍ່ແບບນີ້ນະ ກໍຄືແບບນິໄສຄົນໄທເພິ່ນດີເດ້ ສຳລັບບ່າວລັງເຫັນມານະ ເພິ່ນແບບວ່າເວົ້າກັບເຮົາກໍເວົ້າເປັນກັນເອງຊີ້ນະທຸກຄົນນະ ເພິ່ນບໍ່ໄດ້ວ່າເປັນຕ່າງດ້າວຈັ່ງຊັ້ນຈັ່ງຊີ້ ເພິ່ນບໍ່ໄດ້ເວົ້າ. ນ້ອງລ້າງມືຜິດດ້ວຍນະ ນ້ອງລ້າງມືຜິດ ຜົມກໍຍັງຜ່ານນະ. ພີ່ນ້ອງ ຊີວິດຫຼັງເລີກງານ ແຮງງານລາວເຮັດງານຢູ່ໃນໄທ ພີ່ນ້ອງ ກະຕອນນີ້ກໍປະມານ 5 ໂມງ 5 ໂມງ 40 ນາທີເດີທຸກຄົນເດີ 5 ໂມງ 40 ນາທີນະພີ່ນ້ອງນະ. ລົດບ້ານເພິ່ນນີ້ມີແຕ່ຄັນຫຼູໆແພງໆ ພີ່ນ້ອງເອີຍ. ໂອ້ ສະອອນບ້ານເພິ່ນນະ ຄວາມຈະເລີນນະນະ. ນີ້ເບິ່ງທາງຍ່າງ ເບິ່ງເອົາທາງຍ່າງນີ້ກໍຮູ້ເລີຍນີ້ທຸກຄົນ ເບິ່ງເອົາທາງຍ່າງນີ້ກໍຮູ້ເລີຍວ່າຄວາມຈະເລີນບ້ານເພິ່ນສ່ຳໃດ. ໂອ້ ພຸ້ນເນາະ ຊີວິດຫຼັງເລີກງານພີ່ນ້ອງ ຮ້ານຄ້ານີ້ກໍຫຼາຍ ນີ້ເຫັນບໍ່ນີ້ ຮ້ານຕັດຜົມນີ້ກໍມີພີ່ນ້ອງເອີຍ ວ່າຮ້ານຕັດຜົມ ແລ້ວກໍຮ້ານຂາຍຢາ ບໍ່ວ່າໂລຕັສ ເຊເວັ່ນ ຈັ່ງຊີ້ ເພິ່ນມີເບິດຢູ່ບ້ານເພິ່ນນະພີ່ນ້ອງ. ໂອ້ ອະລັງການງານສ້າງຄັກແທ້ພີ່ນ້ອງ ເບິ່ງນີ້ ສັງເກດເບິ່ງນີ້ ສັງເກດເບິ່ງທາງຍ່າງນີ້ກໍຮູ້ແລ້ວນະວ່າບ້ານເພິ່ນຈະເລີນສ່ຳໃດນະ ແບບມັນບໍ່ມີຂີ້ຝຸ່ນ ແລ້ວກໍມັນບໍ່ໄດ້ເປື້ອນ ໃບໄມ້ກໍບໍ່ຄ່ອຍມີເລີຍທຸກຄົນ ແຕ່ຕົ້ນໄມ້ນະ ແນມແຄມທາງນະຫຼາຍ. ໂອ້ໂຫ ຜູ້ສາວຄົນໄທເພິ່ນກໍໜ້າຮັກເດ້ພີ່ນ້ອງ. ໂອ້ໂຫ ອະລັງການງານສ້າງ ເພິ່ນຢູ່ພີ້ນະ ເພິ່ນມີຮອດວິນມໍໄຊເດ້ພີ່ນ້ອງເດ້ ມີຮອດວິນມໍເຕີໄຊຢູ່ພີ້ນະ ແບບເຮົາຢາກໄປໃສໄປໃສຈັ່ງຊີ້ ເຮົາກະຈ້າງວິນກໍໄດ້ຈັ່ງຊີ້ນະທຸກຄົນນະ. ໂອ້ ຊີວິດຫຼັງເລີກງານຂອງແຮງງານລາວເຮັດງານຢູ່ໃນໄທທຸກຄົນ ກະສະໄຕນີ້ລະພີ່ນ້ອງ ສະດວກສະບາຍກວ່າບ້ານເຮົາຫຼາຍເທົ່າ ແລ້ວກະມັນກະບໍ່ຄືບ້ານເຮົາ ບ້ານເພິ່ນຈະເລີນຫຼາຍ ແລ້ວກະຈະເລີນສູງທີ່ສຸດ ທີ່ບ່າວລັງເຄີຍເຫັນມານະທຸກຄົນນະ. ເຊເວັ່ນທາງນັ້ນ ປ້າໄປໃນປ້າ? ໄປຕະຫຼາດ ວ່າ ອັນນີ້ນະພີ່ນ້ອງ ເຫັນບໍ່ນີ້ ພີ່ນ້ອງຈະວ່າຫຍັງ? ອັນນີ້ຄືແບບວ່າ PM 2.5 ນະຮະທຸກຄົນ ຝຸ່ນ PM 2.5 ແລ້ວກະແບບວ່າມື້ນີ້ PM 2.5 ນີ້ຫຼາຍບໍ່ຈັ່ງຊີ້ ເພິ່ນກໍຂຶ້ນໄວ້ໃນຫັ້ນ ເຫັນບໍ່ພີ່ນ້ອງ? ມື້ນີ້ນີ້ຄືແບບວ່າ 029 ແບບນີ້ນະທຸກຄົນ ອັນນີ້ນີ້ ແນ່ 031 ມັນກໍແບບປ່ຽນໄປເລື້ອຍໆນະ ເພາະວ່າຝຸ່ນມັນກໍເຄື່ອນທີ່ໄປເລື້ອຍໆ ແບບບ່າວລັງກໍຍັງງົງຢູ່ເລີຍ ແບບວ່າເພິ່ນນັ້ນຮູ້ໄດ້ຈັ່ງໃດ ກັບປ້າຍອັນນີ້ບອກໄດ້ຈັ່ງໃດ ບ່າວລັງກໍຍັງງົງຢູ່ ແບບເພິ່ນມີເຄື່ອງມີຫຍັງຢູ່ເທິງຟ້າພຸ້ນບໍ່ ເພິ່ນຈຶ່ງແບບວ່າຮູ້ຫັ້ນນະທຸກຄົນນະ. ສັງເກດເບິ່ງນະພີ່ນ້ອງ ຕອນນີ້ຢູ່ໜ້າປາກຊອຍເດີພີ່ນ້ອງເດີ ໜ້າປາກຊອຍຢູ່ໃນປະເທດໄທ ເຫັນບໍ່ ກ້ອງວົງຈອນສາມສີ່ອັນພຸ້ນທຸກຄົນ. ອັນນີ້ເປັນໜ້າໝູ່ບ້ານນະຮະທຸກຄົນ ໜ້າໝູ່ບ້ານ 2 ໄລຍະ 3 ນະຮະທຸກຄົນ. ໂອ້ຍ ເນີ້ຍ ຄອງນ້ຳພີ່ນ້ອງ ຄອງນ້ຳຢູ່ໃນປະເທດໄທ ເຫັນບໍ່ທຸກຄົນ? ຄອງນ້ຳທີ່ແບບວ່າຄອງລະບາຍນ້ຳເວລາຝົນຕົກຝົນຫຍັງນີ້ທຸກຄົນ. ໂອ້ ອະລັງການງານສ້າງຄັກແທ້ພີ່ນ້ອງ. ນີ້ຝັ່ງນັ້ນກໍຊິເປັນແບບວ່າເຄື່ອງທີ່ແບບວ່າເພິ່ນນັ້ນດູດນ້ຳເວລາຝົນຕົກຝົນຫຍັງ ຢ້ານນ້ຳຖ້ວມໃນນີ້. ອັນນີ້ຈະເປັນໝູ່ບ້ານນະພີ່ນ້ອງນະ ວ່າທຸກຄົນ ໝູ່ບ້ານຢູ່ໃນປະເທດໄທນະພີ່ນ້ອງ. ໂອ້ຍ ອະລັງການງານສ້າງ ຄັນເຂົ້າໄປໃນຊອຍ ຊອຍນ້ອຍໆຊີ້ນະທຸກຄົນນະ ເຂົ້າໄປໃນຊອຍນ້ອຍໆ ກໍຊິແບບວ່າງາມ ງາມກວ່າເກົ່າ ເພາະວ່າຢູ່ບ້ານເພິ່ນນະ ຕາມຊອກຕາມຊອຍຈັ່ງຊີ້ ເພິ່ນບໍ່ໄດ້ແບບວ່າຖິ້ມຂີ້ເຫຍື້ອຊະຊາຍ ເພິ່ນຊິມີຖັງຂະຫຍະ ເຫັນບໍ່ນີ້ ບ່າວລັງຊິຊູມໃຫ້ພີ່ນ້ອງເບິ່ງ. ປຶບ ຖັງຂະຫຍະເດ້ຮະ. ມີຮອດປາເດ້ທຸກຄົນ ໃນນີ້ນະ ມີປາອີກເດ້. ບ້ານເພິ່ນ. ອັນນີ້ແຫຼະຄືປະເທດໄທທຸກຄົນ ຄວາມຈະເລີນລະ ບ່າວຫຼັ່ງເຫັນແລ້ວກໍ ໂອ້ຍ ສະອອນບ້ານເພິ່ນເດ້ ເພິ່ນເຮັດໄດ້ຈັ່ງໃດ ເພິ່ນແບບວ່າລວຍຂະໜາດໃດ ເພິ່ນຈຶ່ງເຮັດໄດ້ສ່ຳນີ້ຫັ້ນນະພີ່ນ້ອງນະ. ເຫັນບໍ່ນີ້ ຖະໜົນທາງບ້ານເພິ່ນ ລົດມົງລົດເມແລ່ນໄດ້ສະດວກສະບາຍນີ້. ໂອ້ ໂອ້ ເສັ້ນເຫຼືອງໆນີ້ກໍເປັນເສັ້ນຈະລາຈອນເດ້ນີ້. ອັນນີ້ຄືທາງມ້າລາຍທີ່ວ່າຄົນຂ້າມຖະໜົນຈັ່ງຊີ້ນະທຸກຄົນນະ. ເວລາຄົນຊິຂ້າມຖະໜົນຕ້ອງນີ້ ທາງມ້າລາຍຂອງປະເທດໄທນະທຸກຄົນ. ໂອ້ ຖົ່ວລຽນນີ້ ຮ້ານຖົ່ວລຽນທາງໜ້າບ່າວຫຼັ່ງ ທາງໜ້ານີ້ກໍຊິເປັນປ້າຍລົດເມພີ່ນ້ອງເອີຍ. ປະເທດໄທເພິ່ນເຮັດອະລັງການງານສ້າງ ເພິ່ນເຮັດໄດ້ທຸກຢ່າງພີ່ນ້ອງເອີຍ. ຕອນນີ້ບ່າວຫຼັ່ງກຳລັງຊິຍ່າງເລີຍໄປຕະຫຼາດເດີພີ່ນ້ອງເດີ ເລີຍໄປຕະຫຼາດເລີຍ ໄປຫາຊື້ກັບເຂົ້າກັບນ້ຳມາກິນຍາມເລີກງານ ຫຼັງເລີກງານຂອງແຮງງານລາວເຮັດງານຢູ່ໃນໄທ ກໍປະມານນີ້. ປ້າຍລົດເມພີ່ນ້ອງ. ໂອ້ ທາງໜ້າບ່າວຫຼັ່ງນີ້ຊິເປັນທະນາຄານເດີພີ່ນ້ອງນະ ຊິເປັນທະນາຄານຫຍັງວະນີ້ ທະນາຄານກຸງເທບບໍ່ພີ່ນ້ອງ ຫຼືທະນາຄານຫຍັງ ບ່າວຫຼັ່ງກໍບໍ່ຮູ້ຄືກັນ. ໂອ້ ວ້າ ກ້ອງວົງຈອນນ້ອຍໆນີ້ ກ້ອງວົງຈອນກໍມີພຸ້ນ. ຮ້ານນ້ອຍໆນີ້ ແບບນີ້ນີ້ ເພິ່ນກໍຍັງຕິດໄດ້ກ້ອງວົງຈອນເນາະ ຄັກອີ່ຫຼີນີ້. ຍ່າງມານີ້ ຜ່ານມານະ ບ່າວຫຼັ່ງເຫັນຮ້ານຕັດຜົມນະ ສີ່ຫ້າຮ້ານນີ້ ອັນນີ້ກໍແມ່ນນີ້ ຮ້ານຕັດຜົມນີ້. ແລ້ວກໍທາງໜ້າບ່າວຫຼັ່ງນີ້ຊິເປັນແບບວ່າຂອງຫຼິ້ນ ຜູ້ໃຫຍ່ເດັກນ້ອຍຫຼິ້ນໄດ້ເບິດທຸກຄົນ ເຫັນບໍ່? ປ້າ ຂອງຫຼິ້ນຢູ່ໃນປະເທດໄທ ເບິ່ງ ເບິ່ງ ບ່າວຫຼັ່ງຊິເບິ່ງ ແບບວ່າຫຼິ້ນຈັ່ງໃດ ແລ້ວກໍຢອດເງິນໄປເທົ່າໃດ ແບບນີ້ນະທຸກຄົນນະ ຈຶ່ງຫຼິ້ນໄດ້. ບ່າວຫຼັ່ງເຄີຍເຫັນແຕ່ໃນຄລິບໃນວິດີໂອຈັ່ງຊີ້ ມາເຫັນຕົວຈິງພີ່ນ້ອງ. ອັນນີ້ເປັນຂອງຂວັນມັ້ງນີ້ ບ່າວຫຼັ່ງຄິດວ່າ. ແລ້ວກະນີ້ກໍຊິເປັນຕຸກກະຕາ ຕຸກກະຕາໝີ ຕຸກກະຕາໝີແພນດ້າ ຈັ່ງຊີ້ມີໝົດນະທຸກຄົນ. ວ້າ ຄັກອີ່ຫຼີທຸກຄົນເອີຍ. ໂອ້ ກ້ອງວົງຈອນມີເບິດພີ່ນ້ອງ. ເພິ່ນບໍ່ໄດ້ຢ້ານຄົນຂະໂມຍເດ້ ເພາະວ່າບ້ານເພິ່ນມີຄວາມປອດໄພສູງ. ນີ້ ອັນນີ້ກໍເປັນຮ້ານຕັດຜົມນີ້ທຸກຄົນ ຮ້ານຕັດຜົມຢູ່ໃນປະເທດໄທນະພີ່ນ້ອງນະ. ໂອ້ໂຫ ຄັກບໍ່ທຸກຄົນ ຄັກບໍ່ ຄັກບໍ່ ບ້ານເພິ່ນນີ້ຄັກບໍ່ພີ່ນ້ອງ? ເບິ່ງຊ່ອຍບ່າວຫຼັ່ງແດ່ ຄວາມອະລັງການງານສ້າງ ແລ້ວກໍຄວາມຈະເລີນຢູ່ໃນປະເທດໄທພີ່ນ້ອງ. ຝັ່ງນັ້ນກໍຊິເປັນຄລີນິກທຳຟັນຈັດຟັນຈັ່ງຊີ້ ເພິ່ນນະມີເບິດ. ເຮັດຢູ່ໄທນີ້ ຮັບຮອງແບບວ່າປອດໄພ ແລ້ວກະເພິ່ນບໍ່ເອົາປຽບຄົນອື່ນ. ຢູ່ປະເທດໄທນີ້ຄືແບບວ່າດີທີ່ສຸດແລ້ວພີ່ນ້ອງນະ. ບ່າວຫຼັ່ງກຳລັງຊິເດີນທາງຍ່າງໄປຕະຫຼາດນະທຸກຄົນ ໄປຊື້ກັບເຂົ້າກັບນ້ຳພີ່ນ້ອງ ຫຼັງເລີກງານທຸກຄົນ.